ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາແຈ້ງຂ່າວກ່ຽວກັບວ່າຖ້ຽວບິນທີ່ບິນອອກຈາກສະຫະລັດອາເມລິກາ ທີ່ໄປສົ່ງຄົນລາວເຮົາເມືອຍັງປະເທດລາວເນາະພີ່ນ້ອງ ເກືອບບໍ່ຮອດເນາະພີ່ນ້ອງ. ຖ້ຽວບິນຖ້ຽວນີ້ເກືອບໄປບໍ່ຮອດ ເນື່ອງຈາກ ເປັນຫຍັງເກີດຂຶ້ນ ເປັນຫຍັງຄືເກືອບບໍ່ຮອດ? ເນື່ອງຈາກວ່າ ເນື່ອງຈາກວ່າພາຍລັດ ຄືວ່າແຄັບຕັນເນາະ ແມ່ນ ບໍ່ສະບາຍ. ແມ່ນແລ້ວເນາະ ຖືວ່າແມ່ນເຂົາເຈົ້າໄດ້ບິນກັບຄືນມາຍັງສະຫະລັດອາເມລິກາຄືນ ກັບມາໃນເສັ້ນທາງໃດ ຄືເຂົາເຈົ້າບິນໄປຮອດອາລາສກາ ໄປຮອດສະໜາມບິນໂຕນັ້ນ. ແມ່ນ ແລ້ວກໍເລີຍໄດ້ຮູ້ວ່າ ອັນນ່າ ແຄັບຕັນ ແຄັບຕັນມີອາການທີ່ບໍ່ສະບາຍ ບໍ່ສາມາດບິນຕໍ່ໄດ້ເນາະ. ແມ່ນ ກໍເລີຍໄດ້ບິນກັບຄືນມາຍັງເທັກຊັສ ເພື່ອທີ່ຈະມາປ່ຽນຜູ້ຂັບຍົນ ຫຼືວ່າມາປ່ຽນແຄັບຕັນນັ້ນເອງ. ທຳມະດາກໍເລີ່ມແຕ່ອອກອາທິດແລ້ວນີ້ເນາະ ມາກັບມາຕັ້ງໂຕໃໝ່ ວັນພະຫັດຈັ່ງຄ່ອຍໄດ້ເລີ່ມອອກໂຕໃໝ່ອີກບັດນີ້. ແມ່ນ ແມ່ນ ແມ່ນເນາະ ກໍຖືວ່າ ອັນນີ້ກໍຖືວ່າເປັນການດີທີ່ວ່າ ມັນແມ່ນຄວາມຮັບຜິດຊອບຂອງເຈົ້າໜ້າທີ່ທີ່ເຂົາເຈົ້າບໍ່ຝືນ ເຂົາເຈົ້າຮູ້ສຶກວ່າ ໂອ້ ບໍ່ສະບາຍ ແລ້ວເຂົາເຈົ້າກໍຟ້າວບິນກັບຄືນມາເທັກຊັສ ເພື່ອຈະມາປ່ຽນເອົາແຄັບຕັນຄົນໃໝ່ບິນໄປສົ່ງຜູ້ໂດຍສານໃຫ້ຮອດຈຸດໝາຍປາຍທາງ ເພາະວ່າມັນລອງໄຟລ໌ ຫຼືວ່າມັນເສັ້ນທາງການບິນໃຊ້ເວລາຫຼາຍຊົ່ວໂມງກວ່າທີ່ຈະໄປເຖິງໂຊນເອເຊຍເຮົາເນາະ ບິນຂ້າມທະວີບກໍໃຊ້ເວລາຕັ້ງ 14-15 ຊົ່ວໂມງ. ແມ່ນ ເພິ່ນນັ້ນໄປຈາກອາລາສກາ ແລ້ວກໍໄປກວມ ແມ່ນ ກວມ ແລ້ວກໍເຂົ້າອັນນ່າ ພະນົມເປັນ. ແມ່ນ ໄປລົງຂະເໝນ ຂະເໝນ ແລ້ວຫຼັງຈາກຂະເໝນແລ້ວຄ່ອຍເຂົ້າໄປລາວ ຫຼັງຈາກລາວແລ້ວເຂົາເຈົ້າບິນໄປສົ່ງຜູ້ໂດຍສານຢູ່ຫວຽດນາມອີກ. ແມ່ນເນາະພີ່ນ້ອງ ອັນນີ້ກໍແມ່ນອີກຂ່າວໜຶ່ງທີ່ເຮົາມາແຈ້ງໃຫ້ທຸກຄົນໄດ້ຟັງວ່າເປັນຫຍັງຖ້ຽວບິນຄືໄປບໍ່ຮອດເມືອງລາວຈັກເທື່ອ ຄືໄປຮອດຊ້າແທ້ ຄົນເມືອງລາວກະຄອງຖ້າ ຄົນຢູ່ທາງ ສະຫະລັດກະ ກະຖ້າ ເປັນຫ່ວງຄືກັນ. ແມ່ນ ແມ່ນ ແມ່ນເນາະ ອັນນີ້ແມ່ນບໍ່ ມັນກະຕີນວິດດິນ ມັນກະມີຂໍ້ຜິດພາດ ອັນນີ້ມັນກະເປັນຕາໜ້າກັງວົນເນາະພີ່ນ້ອງເນາະ ແຕ່ວ່າເຖິງຈັ່ງໃດກະໄປຮອດເມືອງລາວແລ້ວ. ສິ່ງສຳຄັນກໍຄືປັດຈຸບັນນີ້ ຫຼັງຈາກທີ່ພີ່ນ້ອງໄປຮອດລາວແລ້ວ ພີ່ນ້ອງຢູ່ທາງສະຫະລັດກໍມີໂທໄປບອກຄົນຢູ່ເມືອງລາວວ່າໃຫ້ໄປຍື່ນຄຳຮ້ອງຂໍປະກັນຕົວ. ອັນນີ້ກໍຕ້ອງໄດ້ໄປຕາມຄິວ ໃຈເຢັນໆ ຢ່າໃຈຮ້ອນ. ຖ້າຫາກວ່າຜູ້ໃດໃຈຮ້ອນ ອາດຈະໄປຖືກມິດສາຊີບ ຫຼືວ່າໄປຖືກພວກສະແກມເມີ ຫຼືຖືກພວກທີ່ເຂົາເຈົ້າສວຍໂອກາດເນາະ ທີ່ແບບວ່າ ໂອ້ ຄັນເຈົ້າຢາກອອກໄວ ຈ່າຍມາໃຫ້ຂ້ອຍ 500 1000 ບາງຄົນກໍ 3000 ບາງຄົນກໍ 5000. ອັນນີ້ມັນເກີດຂຶ້ນມາແລ້ວ ແລ້ວເຮົາອອກມາບອກໃຫ້ຫຼາຍໆຄົນໄດ້ຮູ້ນຳກັນເນາະ. ຫຼາຍໆຄລິບທີ່ເຮົາເຮັດກ່ຽວກັບຖືກຄົນທີ່ວ່າມີຄອບຄົວຖືກສົ່ງເມືອເມືອງລາວເນາະ ອັນນີ້ແມ່ນມັນຕ້ອງໄປຕາມຄິວ ເຫດຜົນເນາະ ຊິມາເວົ້າເຫດຜົນໃຫ້ຟັງ. ໜຶ່ງ ເຫດຜົນທີ່ແມ່ບ້ານມາເລົ່າໃຫ້ຟັງ ໜຶ່ງ ບໍ່ຢາກໃຫ້ເສຍເງິນຫຼາຍເນາະ ສອງມາ ບໍ່ຢາກໃຫ້ໄປສະໜັບສະໜູນພວກສະແກມເມີ ຕໍ່ມາກໍບໍ່ຢາກໃຫ້ຄົນທີ່ກຳລັງຈະຖືກສົ່ງໄປຕາມພາຍຫຼັງນີ້ ບໍ່ໃຫ້ມີບັນຫາເລື່ອງກ່ຽວກັບວ່າການຊື້ຈ້າງກັນເກີດຂຶ້ນເນາະ. ຄືສົມມຸດວ່າຄົນໄປກ່ອນແລ້ວ ໄປຈ້າງຊະ ຢາກອອກໄວເນາະ ໄປຈ້າງຄົນແລ່ນໜັງສືວ່າ ໂອ້ ຢາກອອກໄວ ຕ້ອງຈ່າຍເທົ່າຫັ້ນເທົ່ານີ້ ເອົາມາແມ່ 500 1000 ໄດ້ອອກໄວ. ຄົນທາງຢູ່ເມືອງນອກນີ້ບໍ່ຮູ້ເລື່ອງ ຢາກອອກໄວ ບາງທີອາດຈະຖືກຄຳທີ່ແບບວ່າເຂົາເຈົ້າມາເປົ່າຫູວ່າໃຫ້ຢ້ານຈັ່ງຊັ້ນຈັ່ງຊີ້ ຢາກໃຫ້ອອກໄວເນາະ ກໍເສຍເງິນໄປເພື່ອໃຫ້ໄດ້ອອກ. ອີກຢ່າງໜຶ່ງ ຄືຄົນຢູ່ທາງນີ້ບໍ່ເຂົ້າໃຈຊະວ່າ ພໍໄປຮອດພຸ້ນແລ້ວຢາກ ຄວາມຄິດຂອງເພິ່ນທີ່ຕາມທີ່ເຮົາໄປອ່ານເບິ່ງຄອມເມັນເນາະ ຄວາມຄິດຂອງຄົນຢູ່ນີ້ ເປັນຫ່ວງກັບພີ່ນ້ອງ ເປັນອ້າຍ ເປັນພໍ່ ເປັນຜູ້ໃດກໍໄດ້ ເປັນລຸງເປັນປ້າ ວ່າຫຍັງຊີ້ນະ. ໂອ້ ເພິ່ນຢາກ ໂອ້ ຈະຂຶ້ນໄປເຊົ່າໝ່ອງແບບ ອັນ ບ່ອນດີໆໃຫ້ຢູ່ ບ່ອນໃຫ້ດີຢູ່ ເປັນໄປບໍ່ໄດ້. ເພາະວ່າສ່ວນຫຼາຍບາງຄົນເນາະ ເຂົາເຈົ້າກໍບໍ່ຮູ້ວ່າ ບໍ່ເຄີຍໄປລາວຈັກເທື່ອນະ. ບັດນີ້ເຂົາເຈົ້າກໍເລີຍວ່າ ຜູ້ໄປກໍສຸຂະພາບບໍ່ດີແດ່. ອັນນີ້ບໍ່ຕ້ອງເປັນຫ່ວງ ເພິ່ນກໍມີໝໍເນາະ ເວລາພວກທີ່ສົ່ງໄປຮອດ Welcome Center ເຂົາເຈົ້າກໍມີໝໍກວດຢ່າງດີ. ຄັນວ່າຖ້າຫາກມີຢາ ເພິ່ນກໍຕ້ອງເອົາຢາໃຫ້ຢູ່ແລ້ວ. ແມ່ນ. ເລື່ອງໂທລະສັບເດ້ ໂທລະສັບນັ້ນມັນກໍຕ້ອງເອົາໄວ້ສາກ່ອນ. ແມ່ນ. ຈົນກວ່າທີ່ເຈົ້າທີ່ຖືກອັນນ່າ ອັນຜູ້ມາຮັບອອກໄປ ສະປອນເຊີນະ ມາຮັບອອກໄປ ຈັ່ງຄ່ອຍຈະ ໃຫ້ເອົາໂທລະສັບໃຫ້ຄືນ. ໂອ້ ເຮົາຊິມາເວົ້າຂັ້ນຕອນໃຫ້ຟັງເນາະທຸກຄົນເນາະ. ຂັ້ນຕອນກໍຄືລາຍລະອຽດນີ້ ພີ່ນ້ອງຢູ່ທາງສະຫະລັດອາເມລິກາເນາະ ຟັງເນາະ ຟັງແມ່ບ້ານເວົ້າ ຟັງແບບມີສະຕິ. ຟັງແລ້ວເຮົາກໍຄິດໄປນຳກັນ ຟັງແລ້ວເຮົາພິຈາລະນາໄປນຳກັນວ່າ ສິ່ງທີ່ເຈົ້າໜ້າທີ່ເພິ່ນຈັດແຈງໃຫ້ມັນສົມເຫດສົມຜົນຫຼືບໍ່. ກໍຄືວ່າ ໜຶ່ງ ຫຼັງຈາກທີ່ສະມາຊິກຄອບຄົວຂອງເຮົາສົ່ງໄປຮອດປະເທດລາວແລ້ວເນາະ ເພິ່ນກໍມີສູນຕ້ອນຮັບໃຫ້ ເພິ່ນຮ້ອງວ່າ Welcome Center ກໍຄືສະຖານທີ່ຕ້ອນຮັບຄົນລາວທີ່ຖືກສົ່ງກັບຈາກສະຫະລັດອາເມລິກາ. ສະຖານທີ່ພັກເຊົາຊົ່ວຄາວນີ້ກໍຈະມີເຈົ້າໜ້າທີ່ເພິ່ນເບິ່ງແຍງເນາະ ມີເຂົ້າໃຫ້ກິນມື້ໜຶ່ງສາມຄາບ ເຊົ້າ ສວຍ ແລງ ແລ້ວກໍມີໝໍ ມີພະຍາບານເບິ່ງ. ໝໍພະຍາບານເບິ່ງແບບໃດ? ເພິ່ນກໍມີໝໍແບບ ມັນຈະເປັນສະຖານທີ່ຂອງເຈົ້າໜ້າທີ່ຕຳຫຼວດ ຫຼື ທະຫານເນາະ ທີ່ເຂົາເຈົ້າເອົາໄປຢູ່ຫັ້ນ. ຖ້າຫາກວ່າຜູ້ໃດມີກໍລະນີວ່າປ່ວຍເຈັບໜັກສຸກເສີນ ເພິ່ນກໍຈະມີແພດຂອງຕຳຫຼວດ ຫຼື ທະຫານທີ່ເຈົ້າໜ້າທີ່ຢູ່ຫັ້ນ ເພິ່ນກໍຈະມີແພດມາເບິ່ງມາຮັກສາ. ຖ້າຫາກວ່າເຈັບໜັກ ເພິ່ນກໍຈະເອົາໄປໂຮງໝໍເນາະ ມັນກໍຈະມີໂຮງໝໍຕຳຫຼວດ ໂຮງໝໍທະຫານ ໂດຍທີ່ຢູ່ພາຍໃຕ້ການຄວບຄຸມຂອງທາງພາກລັດ ເພາະວ່າທາງປະເທດລາວ ເຈົ້າໜ້າທີ່ເພິ່ນກໍໃຫ້ການຊ່ວຍເຫຼືອ ໃຫ້ການຕ້ອນຮັບເປັນຢ່າງດີ. ອັນນີ້ເພິ່ນກໍບໍ່ໄດ້ປ່ອຍປະລະເລີຍເນາະ ເພິ່ນກໍໃຫ້ການເບິ່ງແຍງ. ອັນນີ້ກໍບໍ່ຕ້ອງເປັນຫ່ວງ. ແລະ ອີກຢ່າງໜຶ່ງ ກ່ຽວກັບເລື່ອງເຄື່ອງຂອງທີ່ວ່າຜູ້ກ່ຽວທີ່ຖືກສົ່ງເມືອຍັງປະເທດລາວແລ້ວ ປະເພດເຄື່ອງນຸ່ງຂອງຖື, ຢາກິນ ຫຼືວ່າໂທລະສັບເດ້ ຂອງແບບນີ້ ຜູ້ກ່ຽວຈະໄດ້ຮັບຕອນໃດ? ອັນນີ້ເຄື່ອງຂອງໃຊ້ຈຳເປັນສຳລັບສ່ວນຕົວ. ຖ້າຫາກວ່າຜູ້ໃດມີບັນຫາເລື່ອງສຸຂະພາບ ເຈົ້າໜ້າທີ່ເພິ່ນກໍຈະເບິ່ງຊື່ ຊື່ວ່າທ້າວອຸ່ນນີ ເປັນໂລກຫົວໃຈ ເຈົ້າມີຢາກິນມານຳເຈົ້າບໍ່? ເຈົ້າໜ້າທີ່ກໍຈະໄປກວດເບິ່ງຖົງເຄື່ອງ ໂດຍທີ່ເຈົ້າໜ້າທີ່ໄອສ໌ສົ່ງໄປໃຫ້ເນາະ ວ່າເຈົ້າໜ້າທີ່ໄອສ໌ນີ້ເອົາຂຶ້ນຍົນໃຫ້ເຮົາຄົບບໍ່? ແມ່ນ. ບາງທີເຮົາອາດຈະຄິດວ່າ ໂອ້ ເຈົ້າໜ້າທີ່ໄອສ໌ອາດຈະສົ່ງຂຶ້ນຍົນໃຫ້ເຮົາ ອັນນີ້ເຮົາບໍ່ຮູ້ວ່າມັນຈະຕົກເຮ່ຍເສຍຫາຍໃນລະຫວ່າງທາງຫຼືບໍ່ ເພາະວ່າກ່ອນທີ່ຍົນມັນຈະໄປສົ່ງເຮົາຮອດປະເທດລາວ ມັນແວ່ຂະເໝນກ່ອນ ໄປລົງພະນົມເປັນເນາະ. ບາງທີອ່ານຊື່ມັນຈະຄ້າຍໆຄືກັນ ອາດຈະຫຍິບໃຫ້ຜິດບໍ ຫຼືວ່າມັນເສຍມາຈາກຕົ້ນທາງບໍ ອັນນີ້ມັນບໍ່ມີໃຜຮູ້ເນາະ. ຖ້າຫາກວ່າໄປຮອດແລ້ວ ຖ້າຫາກວ່າມີເຄື່ອງເສຍ ຊິໄປແຈ້ງເສຍກັບໃຜ? ເພາະວ່າມັນແຈ້ງເສຍບໍ່ໄດ້ ເນື່ອງຈາກວ່າເຈົ້າໜ້າທີ່ເຂົາມີໜ້າທີ່ໄປສົ່ງເຮົາ ແລ້ວເຂົາກໍກັບ ເຮົາຊິໄປທວງເອົາກັບໃຜ? ແມ່ນ. ອັນນີ້ບໍ່ມີໃຜສາມາດທວງໄດ້. ເຮົາຊິຕີໃຜກໍບໍ່ໄດ້ອັນນີ້. ແມ່ນ. ແຕ່ວ່າຖ້າຫາກວ່າເຮົາໄປແລ້ວ ເຮົາມີຢາກິນປະຈຳໂຕ ຫຼືວ່າເຄື່ອງໃຊ້ທີ່ວ່າເປັນສ່ວນໂຕຂອງເຮົາ ຖ້າຫາກວ່າເຈົ້າໜ້າທີ່ເຂົາເອົາຂຶ້ນຍົນໄປໃຫ້ເຮົາ ຄັນມັນມີ ເຂົາກໍເອົາມາໃຫ້ເຮົາ. ເອົາໃຫ້ເຮົາຕອນໃດ? ເອົາໃຫ້ຕອນທີ່ພີ່ນ້ອງເຮົາມາຮັບໂຕເອົາ ຫຼືວ່າສະປອນເຊີມາຮັບໂຕເອົາ. ຮອດຕອນນັ້ນແຫຼະ ເຂົາເຈົ້າຈຶ່ງສາມາດເອົາໂທລະສັບໃຫ້ເຮົາໄດ້. ເນື່ອງຈາກວ່າເປັນຫຍັງຄືບໍ່ເອົາໃຫ້ໂລດເວລາໄປຮອດ? ເອົາໃຫ້ບໍ່ໄດ້ ເນື່ອງຈາກວ່າເພື່ອຄວາມປອດໄພຂອງເຈົ້າໜ້າທີ່ຢູ່ທີ່ສູນກັກຕົວເນາະ ຢູ່ທີ່ສະຖານທີ່ຕ້ອນຮັບນັ້ນ ເພື່ອຄວາມປອດໄພຂອງເຈົ້າໜ້າທີ່ ແລະກະເພື່ອຄວາມປອດໄພຂອງຄົນທີ່ຖືກສົ່ງໄປນັ້ນເອງ. ອັນນີ້ມັນແມ່ນກົດລະບຽບຂອງເພິ່ນ. ຄວາມປອດໄພແບບໃດ? ຄວາມປອດໄພມັນກະມີຫຼາຍຢ່າງ. ໜຶ່ງ ກ່ຽວກັບເລື່ອງໂຊຊຽວມີເດຍ ທີ່ຈະເຜີຍແຜ່ພາບອອກໄປຢູ່ໃນສູນວ່າມັນເກີດຫຍັງຂຶ້ນແດ່ຢູ່ໃນຫັ້ນເນາະ ມັນມີຫຍັງແດ່ ສະຖານທີ່ຢູ່ຫັ້ນເປັນແນວໃດ ເພາະວ່າສະຖານທີ່ນັ້ນເປັນສະຖານທີ່ຂອງທາງພາກລັດ ສະຖານທີ່ທາງລັດຖະການ ເພິ່ນບໍ່ສາມາດໃຫ້ເຮົາເອົາອອກມາເຜີຍແຜ່ໃຫ້ຄົນຂ້າງນອກເຫັນໄດ້. ແມ່ນ ອັນນີ້ກໍຕ້ອງເຂົ້າໃຈເພິ່ນເນາະ. ແມ່ນ. ແມ່ນ ອັນນີ້ກໍທາງຄົນຢູ່ສະຫະລັດອາເມລິກາກໍດາວໂຫຼດແອັບ WhatsApp ຫຼືວ່າ Facebook ຖ້າຫາກຜູ້ໃດແບບທີ່ກໍມີ request ມາ ຄົນມາຈາກແປກໆ accept ເອົາໂລດ. ແມ່ນ. ອາດຈະແມ່ນພີ່ນ້ອງເຮົາຢູ່ທາງລາວ ຢູ່ໃນໝ່ອງ Welcome Center ກໍຈະພະຍາຍາມຕິດຕໍ່ຫາພີ່ນ້ອງຢູ່ອາເມລິກາ. ແມ່ນແລ້ວ ແລະອີກຢ່າງໜຶ່ງ ເຮົາກໍຕ້ອງຂອບໃຈມາຍັງເຈົ້າໜ້າທີ່ຢູ່ທີ່ສະຖານທີ່ຕ້ອນຮັບຊົ່ວຄາວ ທີ່ໃຫ້ຄວາມສະດວກແກ່ຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວເນາະ ເພາະວ່າ ຄົນທີ່ຖືກສົ່ງເມືອບໍ່ມີໂທລະສັບ ແຕ່ວ່າຕ້ອງການຕິດຕໍ່ຫາພີ່ນ້ອງຢູ່ທາງສະຫະລັດອາເມລິກາ, ເຈົ້າໜ້າທີ່ເພິ່ນກໍມີນ້ຳໃຈໃຫ້ຢືມໂທລະສັບສ່ວນຕົວຂອງເພິ່ນໃຫ້ໃຊ້ຊົ່ວຄາວ. ແມ່ນແລ້ວ. ເພິ່ນກໍໃຫ້ຢືມຕິດຕໍ່ຫາພີ່ນ້ອງ ເພື່ອທີ່ຈະໂທມາບອກພີ່ນ້ອງວ່າ ໂອ້ ຕອນນີ້ຮອດເມືອງລາວແລ້ວເດີ ຖາມຂ່າວເນາະ. ອັນນີ້ແມ່ນເຈົ້າໜ້າທີ່ເພິ່ນກໍໃຫ້ຄວາມສະດວກ. ແລະ ອີກຢ່າງໜຶ່ງ ຕໍ່ຄົນທີ່ສົ່ງໄປເມືອງລາວນະ ພີ່ນ້ອງທຸກຄົນເຂົາເຈົ້າກໍໄດ້ໃສ່ກັບມືກັບແຂນເບິດ. ແມ່ນ. ອັນນີ້ເຮົາຊິຕິເຂົາເຈົ້າກໍບໍ່ໄດ້ ເພື່ອຄວາມປອດໄພ. ແມ່ນແລ້ວ. ເຮົາບໍ່ຮູ້ວ່າຊິມີສິ່ງຫຍັງເກີດຂຶ້ນ ເຮົາຊິຕິວ່າ ໂອ້ຍ ເຂົາເຈົ້າ treat ອັນນະ ເຮົາຄືນັກໂທດ. ອັນນີ້ກໍເພື່ອຄວາມປອດໄພ ເຮົາກໍຕ້ອງເຂົ້າໃຈເນາະ. ແມ່ນ ເພາະວ່າອັນນີ້ມັນແມ່ນກົດລະບຽບຂອງເຈົ້າໜ້າທີ່ ICE ແລ້ວກໍແມ່ນກົດລະບຽບຂອງທາງ ຊິວ່າມັນເປັນເລື່ອງການເມືອງກໍວ່າແມ່ນ ອັນເລື່ອງກ່ຽວກັບການສົ່ງ ຊິວ່າສົ່ງຄົນຮ້າຍກັບຄືນປະເທດກໍວ່າແມ່ນ ສົ່ງຄົນທີ່ເຮັດຜິດກົດໝາຍກັບຄືນເມືອຍັງປະເທດຕົ້ນທາງ ເພາະວ່າເພື່ອຄວາມປອດໄພຂອງແຄັບຕັນ ເພື່ອຄວາມປອດໄພຂອງລູກເຮືອທີ່ຢູ່ເທິງຍົນ. ເຮົາບໍ່ຮູ້ວ່າຄົນທີ່ຖືກສົ່ງເມືອນັ້ນມີທັງຄົນດີຄົນຮ້າຍ. ກໍແມ່ນຢູ່ວ່າລູກເຮົາດີ ຄົນໃນຄອບຄົວເຮົາດີ ແຕ່ວ່າຄົນອື່ນເດ້ ບາດນີ້ ແມ່ນ ມີສາມຊາດ ຫວຽດນາມ ຄຳໂບເດຍ ລາວ ລາວ ບາງເທື່ອຄົນທີ່ຢູ່ໃນຫັ້ນເກີດຄຶດປ່ວງບ້າຂຶ້ນມາ ເຮົາບໍ່ຮູ້ ເພາະວ່າມັນມີທັງຄົນຕິດຢາ ຄົນຄະດີຮ້າຍແຮງບໍ່ ຄະດີທຳຮ້າຍຮ່າງກາຍ ຂ້າຄົນ ຄ້າຢາ ທຸກຢ່າງທີ່ມັນລວມຄະດີຢູ່ໃນຫັ້ນເນາະ. ເພາະສະນັ້ນເພື່ອຄວາມປອດໄພທຸກຄົນ. ແມ່ນ. ອັນນີ້ອີກໜຶ່ງອາຫານເດ້ ບັດນີ້ເຂົາເຈົ້າກໍເສີບອາຫານ ມີແຕ່ແຊນວິດທຳມະດາທຳມະດາຊື່ເນາະ. ແມ່ນ. ບັດໄປຮອດລາວເດ້ບັດນີ້. ແມ່ນແລ້ວ. ອາຫານໄປຮອດລາວກໍຈະອາຫານຮ້ອນໆແຊບໆມາໃຫ້. ແມ່ນ. ຫຼາຍຄົນເດ້ທີ່ເຂົາເຈົ້າວ່າພວກ deportee ຍອມຮັບວ່າ ໂອ້ ທາງລາວເຮົານີ້ຮັບ ຕ້ອນຮັບເປັນຢ່າງດີ ຢ່າງດີ ແມ່ນລະ. ແມ່ນ ແລ້ວກໍມີເຈົ້າໜ້າທີ່ມາຕ້ອນຮັບເອົາຢູ່ສະໜາມບິນ ແລ້ວກໍຂຶ້ນລົດ ແລ້ວກໍໄປສູນ ໄປສະຖານທີ່ຕ້ອນຮັບຊົ່ວຄາວເນາະພີ່ນ້ອງ. ເພາະວ່າຫຍັງ ເວລາທີ່ເຂົາເຈົ້າສົ່ງໄປຮອດເມືອງລາວແລ້ວ ເຂົາເຈົ້າກໍປົດກະແຈມື. ແມ່ນ. ປົດອັນນ່າ ປອກຂາເນາະ ໃຫ້ເປັນອິດສະຫຼະພາບ. ເພາະວ່າຫຍັງ ເຮົາກໍເຂົ້າໃຈນຳກັນວ່າເພື່ອຄວາມປອດໄພຂອງຕົວເຮົາເອງ ແລະກໍຂອງແຄັບຕັນເນາະ. ແມ່ນ. ຄືຍົກຕົວຢ່າງວ່າຄົນເກີດວ່າຂີ່ຍົນໄປນຳກັນ ໜຶ່ງໃນນັ້ນເປັນຄົນບ້າ ເອົາ ໄປໄຂປະຕູ ໄຂປະຕູສຸກເສີນ. ບັດນີ້ເກີດສຸກເສີນ ໄປເປີດຕູອອກເດ້ ບັດນີ້ກໍເກີດ accident ຍົນເດ້ ບັດນີ້ຍົນຈະຕົກເດ້ ບັດນີ້ ຕາຍເບິດລຳເລີຍເນາະ. ແມ່ນ. ອັນນີ້ກໍ ແມ່ນ ອັນນີ້ກໍມີເຫດຜົນອັນໜຶ່ງ. ແມ່ນ ເຮົາຕ້ອງມາທຳຄວາມເຂົ້າໃຈວ່າ ຈັ່ງໃດເຮົາກໍຊິໄດ້ໄປຮອດເມືອງລາວແລ້ວເນາະ. ອົດທົນເອົາ ອົດທົນເອົາໜ້ອຍດຽວໜຶ່ງເນາະ ອົດທົນເອົາ. ແມ່ນ ນັບວ່າໂຊກດີແລ້ວພີ່ນ້ອງ ໄປກັບໄປບ້ານເກີດ ແມ່ນ ຈັກໜ້ອຍ ຂອງພໍ່ແມ່. ແມ່ນແລ້ວ ຈັກໜ້ອຍຄົນຊິວ່າ ໂອ້ ສອງຜົວເມຍນີ້ອອກມາແກ້ຕ່າງໃຫ້ເຈົ້າໜ້າທີ່ ອັນນີ້ມັນບໍ່ແມ່ນເນາະ ອັນນີ້ແມ່ນກົດລະບຽບຂອງຄວາມປອດໄພ. ເຮົາຕ້ອງຄິດວ່າຄວາມປອດໄພຂອງຕົວເຮົາເອງນຳນັ້ນແຫຼະ. ແມ່ນ ເວລາເຮົາຂຶ້ນຍົນ. ອັນນີ້ເຮົາກໍຄິດວ່າ common sense ເນາະ ພາສາອັງກິດ common sense ກໍແປວ່າ ມັນຄວາມສົມເຫດສົມຜົນ. ແມ່ນ ແມ່ນ ເຮົາຊິຄິດເອົາແຕ່ຕົວເຮົາ ໂອ້ຍ ເຮົາເປັນຄົນດີນະ ລູກຫຼານເຮົາເປັນຄົນດີນະ. ແມ່ນ ແມ່ນ ແຕ່ຄົນອື່ນເຮົາກໍບໍ່ຮູ້ເນາະ. ແມ່ນ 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 ແຕ່ເພາະສະນັ້ນໄປຮອດແລ້ວ deportees ກໍໄປຕາມກົດໝາຍຂອງທີ່ເພິ່ນອົບຮົມເນາະ. ແມ່ນເນາະ ຖ້າຫາກວ່າເນາະ ອັນນີ້ຢາກຝາກບອກຄອບຄົວຂອງທາງສະຫະລັດອາເມລິກາ ຖ້າຫາກວ່າສະມາຊິກຄອບຄົວຂອງທ່ານທີ່ຖືກສົ່ງເມືອຍັງປະເທດລາວ ແລະ ໂທມາຫາວ່າ ໂອ້ ຮອດເມືອງລາວແລ້ວເດີ ໃຫ້ຄົນຢູ່ທາງນີ້ໃຫ້ຄຳແນະນຳ ໃຫ້ເຕືອນເນາະ ບອກວ່າຢູ່ທີ່ສະຖານທີ່ຕ້ອນຮັບຊົ່ວຄາວນັ້ນ ໃຫ້ປະຕິບັດຕາມກົດລະບຽບທີ່ເຈົ້າໜ້າທີ່ເພິ່ນບອກເນາະ ຢ່າໄປຝືນກົດລະບຽບຂອງເພິ່ນ. ຄືສົມມຸດວ່າເພິ່ນບອກໃຫ້ຢູ່ໃນຄ້າຍ ກໍຢູ່ນຳເພິ່ນ. ແມ່ນ. ເພາະວ່າທີ່ຜ່ານມາໄດ້ມີບາງກຸ່ມຄົນທີ່ລັກໜີອອກຈາກຄ້າຍເນາະ ອອກໄປໂດຍທີ່ບໍ່ແຈ້ງບອກເຈົ້າໜ້າທີ່ ຢາກອອກໄປກໍອອກໄປ ອອກໄປເປັນກຸ່ມເປັນກ້ອນ. ອັນນີ້ອອກໄປແລ້ວ ເຈົ້າໜ້າທີ່ເພິ່ນຫ້າມ ບໍ່ຢາກໃຫ້ອອກໄປ ເນື່ອງຈາກວ່າ ໜຶ່ງ ເຈົ້າບໍ່ໄດ້ເປັນຄົນທ້ອງຖິ່ນ ເຈົ້າບໍ່ເຄີຍໄປລາວ ເຈົ້າບໍ່ເຄີຍເຫັນປະເທດລາວຈັກເທື່ອໃນຊີວິດຂອງເຈົ້າ ເຈົ້າບໍ່ເຄີຍເຫັນ ແລະ ເຈົ້າອອກໄປແລ້ວ ຖ້າຫາກວ່າເຈົ້າຫຼົງທາງ ເຈົ້າເກີດອຸບັດຕິເຫດ ຫຼືວ່າເກີດທີ່ມີສິ່ງທີ່ບໍ່ດີເກີດຂຶ້ນກັບເຈົ້າ ໃຜຈະຮັບຜິດຊອບ? ແມ່ນ ອັນນີ້ກໍຄວາມປອດໄພ. ແມ່ນ ໜຶ່ງ ເພື່ອຄວາມປອດໄພຂອງຜູ້ກ່ຽວເອງ, ສອງ ມາເພື່ອຄວາມປອດໄພຂອງສະຖານທີ່ທາງຂອງລັດເນາະ ເພາະວ່າເຮົາບໍ່ຮູ້ ເວລາເຈົ້າອອກໄປ ອາດຈະມີຄົນຮ້າຍ ຄົນບໍ່ດີແຝງໂຕກັບເຂົ້າມານຳເຈົ້າ ສົມມຸດວ່າອອກໄປຫ້າຄົນ ກັບເຂົ້າມາຫົກຄົນ ຄົນທີຫົກແມ່ນໃຜ ເຮົາບໍ່ຮູ້ເດ້. ແມ່ນໆ ເພາະສະນັ້ນ ກໍຟັງໄປຕາມທີ່ເພິ່ນບອກ. ແມ່ນ. ຢ່າດື້ດັນເນາະ. ແມ່ນ ບໍ່ດື້ດ້ານ ແລ້ວກໍບໍ່ຕ້ອງ ເວລາຖືກສົ່ງໄປແລ້ວກໍບໍ່ຕ້ອງໄປບູລີໝູ່ເນາະ. ບໍ່ຕ້ອງໄປຊວນ. ແມ່ນ. ອອກຄວາມຄິດຄວາມເຫັນ ໄປນະ ອອກໄປໜ້ອຍດຽວໜຶ່ງນະ. ແມ່ນ ໝູ່ບໍ່ໄປນຳກໍບູລີ. ແມ່ນ ອັນນີ້ຈະໄປເຍົາະກັນໃຈຂຶ້ນ. ແມ່ນແລ້ວເນາະ. ທຸກສິ່ງທຸກຢ່າງ ເຮົາບໍ່ແມ່ນຄົນລີໂກ້ ເຮົາຍັງເປັນຄົນອີລີໂກ້ຢູ່ ຄົນບໍ່ມີສັນຊາດ. ແມ່ນແລ້ວເນາະ ບາງຄົນອາດຊິເຂົ້າໃຈວ່າເນາະ ເວລາໄປຮອດເມືອງລາວແລ້ວ ບໍ່ມີຄະດີ ຖືວ່າເປັນຄົນບໍລິສຸດ 100% ກໍແມ່ນເນາະ ວ່າເຮົາເປັນຄົນທີ່ບໍ່ມີຄະດີບໍລິສຸດ 100% ແຕ່ວ່າຢູ່ພາຍໃຕ້ການຄວບຄຸມຂອງເຈົ້າໜ້າທີ່ລັດ ຢູ່ພາຍໃຕ້ການຄວບຄຸມຂອງທາງການ. ເຮົາບໍ່ຮູ້ດອກວ່າເຈົ້າໜ້າທີ່ເພິ່ນຄວບຄຸມເຮົາແບບໃດ. ໜຶ່ງ ເວລາກ່ອນທີ່ສະປອນເຊີ ຫຼືວ່າພີ່ນ້ອງທີ່ຈະໄປເຊັນຄ້ຳປະກັນໃຫ້ເຮົາອອກມາໄປຢູ່ນຳນະ ເວລາໄປເຊັນໜັງສື ສ່ວນທີ່ເຂົາເຈົ້າຊິພິຈາລະນາເຊັນໃຫ້ ມັນຍາກ ເພາະວ່າເຂົາເຈົ້າຕ້ອງມີຄວາມຮັບຜິດຊອບສູງເນາະ. ແມ່ນ. ເພາະວ່າເຂົາເຈົ້າບໍ່ໄດ້ຮູ້ປະຫວັດເຮົາວ່າ ສະມາຊິກຄອບຄົວເຮົານີ້ ປະຫວັດເຄີຍເຮັດຜ່ານຫຍັງມາແດ່ ເຄີຍເຮັດຫຍັງມາແດ່ ກໍ່ຄະດີຫຍັງມາແດ່. ອັນນີ້ເຈົ້າໜ້າທີ່ເພິ່ນກໍຕ້ອງໄດ້ພິຈາລະນາ. ແລ້ວເຫດຜົນວ່າເປັນຫຍັງເວລາຍື່ນໜັງສືໄປແລ້ວ ບາງຄົນຄືຖ້າດົນແທ້ ບາງຄົນຄືໄດ້ອອກໄວ ເພາະວ່າເຂົາເຈົ້າຕ້ອງເບິ່ງໄປຕາມຄະດີຂອງແຕ່ລະຄົນເນາະ. ເພື່ອຫຍັງ? ເພື່ອເຈົ້າໜ້າທີ່ເພິ່ນກໍຕ້ອງພິຈາລະນາ ເພິ່ນຕ້ອງໂທໄປຖາມກ່ອນວ່າ ຜູ້ທີ່ຮັບປະກັນນັ້ນເຮັດວຽກຫຍັງ? ຢູ່ບ້ານໃດ? ອາໄສຄົນໃນຄອບຄົວມີໃຜເຮັດລາເຮັດການແດ່? ມີແບບວ່າ ເພິ່ນຕ້ອງໝັ້ນໃຈວ່າຜູ້ທີ່ຈະມາຄ້ຳປະກັນນະ ສາມາດລ້ຽງບຸກຄົນທີ່ຈະເອົາອອກໄປໄດ້ບໍ່? ສາມາດ ແມ່ນ ເບິ່ງແຍງໄດ້ບໍ່? ຖ້າຫາກວ່າສົມມຸດເອົາໄອ້ອຸ່ນອອກໄປເນາະ ໄອ້ອຸ່ນມີຄະດີຂົ່ມຂືນເດັກນ້ອຍ ມີຄະດີຂ້າຄົນຈັ່ງຊີ້ ໂອ້ ເຈົ້າໜ້າທີ່ເພິ່ນກໍຕ້ອງເບິ່ງວ່າ ໂອ້ ພິຈາລະນາ ແມ່ນ ວ່າຊິເອົາໄປຢູ່ນຳ ແລ້ວໄປເບິ່ງວ່າ ໂອ້ ຄືຊິວ່າ ຊິເບິ່ງຄົນຜູ້ນີ້ໄດ້ບໍ່? ຄັນເອົາອອກໄປແລ້ວເວົ້າບໍ່ຟັງຄວາມນີ້ ຊິເຮັດຈັ່ງໃດ? ເອົາອອກໄປແລ້ວ ແລ້ວມີບັນຫາເຮັດຈັ່ງໃດ? ສະປອນເຊີປ່ອຍເດ້ບັດນີ້. ກໍເຂົ້າໃຈ ກ່ອນທີ່ຊິປ່ອຍ ເວລາເລື່ອງມັນເກີດຂຶ້ນແລ້ວເຮັດຈັ່ງໃດ? ສະປອນເຊີລະ ສະປອນເຊີຕ້ອງຮັບຜິດຊອບ. ອັນນີ້ທາງພີ່ນ້ອງຢູ່ອາເມລິກາກໍຕ້ອງເຂົ້າໃຈວ່າ ມັນບໍ່ແມ່ນເລື່ອງງ່າຍສຳລັບສະປອນເຊີທີ່ເຮົາຈະໄປສະປອນເຊີເອົາຄົນໃດຄົນໜຶ່ງອອກມາ. ເຈົ້າໜ້າທີ່ເພິ່ນກໍຕ້ອງພິຈາລະນາເນາະ. ແມ່ນ. ຄົນທີ່ຈະໄປຮັບປະກັນເຂົາກໍຕ້ອງຄິດແລ້ວຄິດອີກວ່າ ມັນຄຸ້ມຄ່າແລ້ວບໍ່ທີ່ເຮົາຈະໄປເອົາຄົນຄົນໜຶ່ງອອກມາເບິ່ງແຍງເນາະ. ແມ່ນ. ເພາະສະນັ້ນ ພີ່ນ້ອງ ເຮົາຕ້ອງຄິດວ່າມີເຫດມີຜົນເນາະ. ເຮົາຈະວ່າ ເອີຍ ລູກຫຼານໄປຮອດເປັນຫຍັງຄືບໍ່ໄປຊ່ອຍແດ່? ແມ່ນ ກໍຢາກຊ່ອຍຢູ່. ອັນນີ້ເຮົາກໍຕ້ອງເຂົ້າໃຈທັງສອງກ້ຳສອງຝ່າຍເນາະ. ແມ່ນແລ້ວ. ໃຈເຢັນໆ ທຸກສິ່ງທຸກຢ່າງ ລູກຫຼານເຮົາກໍໄປຮອດລາວແລ້ວ. ແມ່ນ. ກໍເປັນວ່າບຸນວາສະນາຍັງມີຫຼາຍ. ແມ່ນແລ້ວເນາະ. ອັນນີ້ກະເຮົາອອກມາບອກເຕືອນທຸກຄລິບທຸກຄັ້ງເນາະ ເພາະວ່າຫຼາຍຄົນທີ່ໄປ ບາງເທື່ອເຮົາກໍອາດຈະເຫັນວ່າ ໂອ້ ບາງຄົນໄປແລ້ວຢູ່ດີກິນແຊບ ຢູ່ສະບາຍກິນສະບາຍ. ອັນນີ້ເຮົາຕ້ອງບອກລູກຫຼານເຮົາວ່າ ເວລາໄປຮອດເມືອງລາວແລ້ວ ໃຫ້ລະວັງເວລາທີ່ເຮົາໄປຢູ່ ຕອນເຮົາຢູ່ຜູ້ດຽວນີ້ມັນບໍ່ເກີດຫຍັງຂຶ້ນດອກ. ແມ່ນ. ເວລາທີ່ເຮົາໄປຫາໝູ່ ໝູ່ຕໍ່ໝູ່ໄປພໍ້ກັນ ບາງທີເຈົ້າອາດຈະໄປພໍ້ສັດຕູເກົ່າຂອງເຈົ້າກໍມີ. ແມ່ນ. ອັນນີ້ເຮົາກໍບໍ່ຮູ້ດອກ ອັນນີ້ໄປພໍ້ກັນມັນເພີນມັນມ່ວນແດ່. ແມ່ນໆ. ຕ່າງແບບດີໃຈແດ່ ແບບຄົນມາແຕ່ຕ່າງລັດຕ່າງແມ່ນ ພໍ້ກັນ ໄດ້ເວົ້າພາສາດຽວກັນ ເຂົ້າໃຈກັນ. ແມ່ນ. What's up? ໂຢ ໂຢ. ແມ່ນເນາະ. ບໍ່ມີຫຍັງດອກພີ່ນ້ອງ. ເອົາ ກະເຮົາກໍຊິຝາກໄວ້ເທົ່ານີ້ສຳລັບຄລິບນີ້. ເຈີກັນຄລິບໜ້າເນາະ. ໂອເຄ ບາຍບາຍ. ບາຍບາຍ.